ທີ່ນີ້ສະຖານີອອນລາຍຂອງພວກເຮົາ ປະຊາຊົນພັກເສລີປະຊາທິປະໄຕລາວ ໂດຍແມ່ນຂ້າພະເຈົ້າ ສົມພອນ ສາຍເຊໂດນ ເປັນຜູ້ດຳເນີນລາຍການ. ຂໍເຄົາລົບທ່ານຜູ້ອາວຸໂສ, ທ່ານຜູ້ຊົງຄຸນນະວຸດທິ, ນັບຖື ແລະ ຮັກແພງມາຍັງພໍ່ແມ່ພີ່ນ້ອງ ເພື່ອນມິດ ທ່ານສຸພາບສະຕີ ແລະ ທ່ານສຸພາບບຸລຸດທຸກໆທ່ານທີ່ຕິດຕາມລາຍການເຣດິໂອອອນລາຍຂອງພວກເຮົາ ທັງໃນ ແລະ ນອກປະເທດທົ່ວໂລກ. ມື້ນີ້ແມ່ນວັນອາທິດ ວັນທີ 17 ເມສາ 2016 ຕົງກັບຂຶ້ນ 11 ຄ່ຳ ເດືອນ 5 ພຸດທະສັກກະລາດ 2559 ພໍ່ແມ່ພີ່ນ້ອງ. ໃນວັນນີ້ ຂ້າພະເຈົ້າ ສົມພອນ ສາຍເຊໂດນ ມີສານອວຍພອນປີໃໝ່ມາຝາກມາຕ້ອນພໍ່ແມ່ພີ່ນ້ອງ ແລະ ເພື່ອນຮ່ວມຊາດຂອງພວກເຮົາ ເພື່ອເປັນສິລິມົງຄຸນໃນວາລະປີໃໝ່ນີ້. ກ່ອນເຂົ້າເຖິງຄຳຖາມຂອງພໍ່ແມ່ພີ່ນ້ອງ, ເຊີນຕິດຕາມຮັບຟັງ. ສານອວຍພອນປີໃໝ່. ອັນວ່າເດືອນເມສານີ້ເປັນເດືອນ 4 ຂອງສາກົນ, ແຕ່ວ່າເດືອນຂອງລາວພັດແມ່ນເປັນເດືອນ 5. ປີໃໝ່ໝູນມາແລ້ວເຖິງຈຸດຈຸຈອດ, ປີວອກມາຖອດໃຫ້ມະແມໄດ້ຜ່ານກາຍແລ້ວນາ. ພີ່ນ້ອງເອີຍ, ປີຫະນຸມານຊິເປັນປີລາວຍ້າຍເກາະກາຍສາຍສຳພັນແລ້ວເດີ. ສາກົນເພິ່ນໄດ້ຄອຍຈັດສັນແບ່ງປັນກັນສ້າງ, ບໍ່ໃຫ້ໃຜເພມ້າງແນວທາງໄດ້ງ່າຍໆ. ລາວນອກໃນຕ້ອງໄດ້ກາຍເກາະກັນກົມກ່ຽວໝັ້ນພັນຕຸ້ມຫຸ້ມຫໍ່ກັນແລ້ວເດີ. ພັກ ສປປ ລາວ ຕ້ອງໄດ້ຈັ້ນຕາມຂັ້ນຕາມຕອນແລ້ວເດີພີ່ນ້ອງລາວເອີຍ. ເບິດບົດຕອນຮຸນແຮງຕ້ອງປ່ຽນແປງຈິງແທ້, ເບິດປາຍປືນປາຍແສ້ຫຼາວແຫຼມອຳນາດເຖື່ອນ, ເບິດຍຸກຕົວະບິດເບືອນ, ບໍ່ເຫັນບໍ່ຈັກ ແລະ ບໍ່ຮູ້ມາປູຜ້າແຜ່ນຂາວແລ້ວເດີ. ຮອດບ່ອນລາວເລັ່ງຈ້າວ ສວມກອດຫອມກັນ, ຫຼາຍສິບປີສາກົນໄດ້ສັນຫາຊ່ອງທາງເອົາໄວ້ ເພື່ອໃຫ້ລາວເຮົາໄດ້ໂຮມກັນຄືເກົ່າ, ຈັບມືກັນເຖີດເຮົາ ລາວນອກໃນທຸກຜູ້ ຮຽນຮູ້ຊຶ່ງກັນເຖີນາ. ຢ່າໄດ້ຄິດບີບຄັ້ນຕັດແບ່ງກັນເລີຍ, ຢ່າເຮັດຄືເຄີຍເປັນຜ່ານມາເສຍລ້າ, ເສຍເວລາພາກັນສ້າງສັກສີລາວໃຫ້ເຮືອງຮຸ່ງ, ເອົາແຕ່ປຸງແຕ່ງທ້ອງຫາຄົນຍ້ອງແມ່ນບໍ່ມີແລ້ວເດີ. ປີນີ້ຄົງບໍ່ພາກັນເຊີຄືເກົ່າຄືຫຼັງ, ຄວາມຫວັງຂອງຄົນລາວແມ່ນຄອຍວັນນັ້ນ ໃຫ້ເປັນວັນປະຫວັດສາດຂອງຄົນລາວທີ່ແປປ່ຽນ, ສ່ຽນໃສ່ກັນໃຫ້ໄດ້ອະໄພໃຫ້ຊຶ່ງກັນເຖີນາ. ຢຸດຄວາມຄິດກີດກັ້ນວ່າລາວນອກປະຕິການ ຫຼື ລາວໃນຄອມມູນິດທີ່ຄິດອະຄະຕິໄວ້, ສຸມກອງໄຟມວນນັ້ນ ຈົ່ງປະມັນໄປຕາມວາດ ເພື່ອຮ່ວມກັນສ້າງຊາດລາວໄດ້ສູ່ຈະເລີນເຖີນາ. ຢ່າໄດ້ເກັບມາເຖີນເລື່ອງຄວາມເກົ່າຄວາມຫຼັງ, ນັ້ນຄືຄັ້ງຊາຕາຊວຍ ຊາດຫ້ວຍມາພໍແລ້ວ. ລືມໄປສາບ່ອນມັນແປ້ວ, ມາຫາແນວທາງອັນໃໝ່ ເພື່ອລວມກັນໃຫ້ໄດ້ໄວຖ້ອນຢ່ານານ. ຮອດຍາມນີ້ຊິຂໍອວຍພອນໄຊກ່ອນເດີ. ຫາກທ່ານໃດທຳດີເພື່ອລາວຈົ່ງຍືນໝັ້ນ, ສະຫວັນດົນບັນດານໃຫ້ຢ່າມີໄພໂພຍພະຍາດ, ສະຫວາດສຸກສືບສ້າງ ລາງຮ້າຍຢ່າມີແດ່ຖອນ, ອາຍຸ ວັນນະ ສຸຂະ ພະລະເທີນ. ຂໍຂອບໃຈ. ຕໍ່ໄປແມ່ນພາກຄຳຖາມຂອງເພື່ອນຮ່ວມຊາດ, ຊຶ່ງຂ້າພະເຈົ້າໄດ້ກວາດມາຖາມທ່ານອາຈານ ສົມນຶກ ຟອງສຸວັນ ປະທານພັກເສລີປະຊາທິປະໄຕລາວ ໃຫ້ທ່ານໄດ້ຕອບ. ກິນໃຈ, ຈຸໃຈ, ພໍໃຈ ຫຼື ບໍ່ພໍໃຈ ກໍຂຶ້ນກັບດຸນພິນິດພິຈາລະນາ ເລິກຕື້ນໜາບາງຂອງແຕ່ລະທ່ານຫັ້ນລະເນາະ. ສະບາຍດີທ່ານອາຈານ. ສະບາຍດີ. ຄຳຖາມທຳອິດນີ້ມາແຮງສົມຄວນທ່ານອາຈານ. ເພິ່ນພິມຂໍ້ຄວາມເຂົ້າມາວ່າ ພັກເສລີປະຊາທິປະໄຕຂອງທ່ານ ອອກຂ່າວຍາມໃດກໍເວົ້າແຕ່ເລື່ອງຄວາມສ້າງຄວາມສາມັກຄີປອງດອງຊາດ ແລະ ການປະສານງານຮ່ວມຢູ່ເລື້ອຍໆ ວ່າຊັ້ນເດ. ຂໍຖາມແດ່ວ່າ ຈະເຂົ້າຮ່ວມກັນນັ້ນ ຈະເລີ່ມຕົ້ນຈັ່ງໃດ? ຈາກອັນໃດກ່ອນ? ຄືບໍ່ເຫັນຈັກເທື່ອ ອີກເຫິງປານໃດ? ວ່າຊັ້ນ. ຂອບໃຈນຳຄຳຖາມຂອງທ່ານ. ເຈົ້າ. ເປັນຄຳຖາມທີ່ທ້າທາຍເຫຼືອທີ່ສຸດ, ເພາະໃຜໆກໍຢາກຮູ້ວ່າມີຄວາມເປັນໄປໄດ້ໜ້ອຍຫຼາຍພຽງໃດ. ເຈົ້າ. ແຕ່ກ່ອນອື່ນໝົດ, ພັກລັດຕ້ອງມີຄວາມເສຍສະຫຼະກ້າຫານ, ຖືເອົາຜົນປະໂຫຍດຂອງຊາດ ຂອງປະຊາຊົນເປັນຫຼັກ, ເຈົ້າ ອອກມາໂອ້ລົມກັບພວກເຮົາ ປະຊາຊົນພັກເສລີປະຊາທິປະໄຕລາວ. ພັກລັດຕ້ອງປະຕິບັດຕາມເງື່ອນໄຂທີ່ພັກລັດໄດ້ຮັບຈາກສາກົນ, ເພາະເຖິງຄາວແລ້ວທີ່ລາວສອງຝ່າຍຕ້ອງຫັນໜ້າເຂົ້າມາແກ້ໄຂບັນຫາຊາດຮ່ວມກັນ. ເຈົ້າ. ໃນເມື່ອທຸກຢ່າງໄດ້ເອື້ອອຳນວຍໃຫ້ໝົດແລ້ວ. ເຈົ້າ. ດຽວນີ້ ສາກົນ ແລະ ກຸ່ມພາຄີຮ່ວມ 15 ປະເທດ ແລະ ບັນດາປະເທດເພື່ອນມິດ ໄດ້ຊ່ວຍກັນແກ້ໄຂທຸກຢ່າງທີ່ເປັນພື້ນຖານຂອງການປ່ຽນແປງໄປສູ່ການສ້າງຄວາມສາມັກຄີປອງດອງຊາດ ເຈົ້າ ໃຫ້ມີການປະສານງານຮ່ວມເກີດຂຶ້ນ ເປັນຕົ້ນ ມີການປັບແກ້ກົດໝາຍລັດຖະທຳມະນູນ ແລະ ກົດໝາຍໃໝ່ສາມສະບັບ ກໍໄດ້ຜ່ານສະພາ ແລະ ໄດ້ປະກາດໃຊ້ມາແຕ່ເດືອນທັນວາ 2015 ພຸ້ນ. ເຈົ້າ. ສອງ ການປັບແກ້ກົນໄກການບໍລິຫານປະເທດ, ການປົກຄອງທີ່ດີ, ມີປະຊາທິປະໄຕ, ໂປ່ງໃສ ແລະ ຍຸຕິທຳ. ແລະ ຂໍ້ສາມ ໄດ້ປັດເຂ່ຍຕົວບຸກຄົນໃນຄະນະລັດຖະບານທຸກລະດັບ ທີ່ຂັດຂວາງການໂຮມລາວຄັ້ງປະຫວັດສາດນີ້ອອກຈາກຕຳແໜ່ງທີ່ສຳຄັນໆໝົດແລ້ວ. ເຈົ້າ. ໃນພາກປະຕິບັດຕົວຈິງຢູ່ລາວ, ທົ່ວກົງຈັກບໍລິຫານປະເທດ, ຕາມກະຊວງ, ກົມກອງຕ່າງໆທີ່ສຳຄັນ, ມີທີ່ປຶກສາ, ມີຜູ້ຊ່ຽວຊານ ຫຼື ນັກວິຊາການ ມາຈາກອົງການຈັດຕັ້ງສາກົນ, ຈາກກຸ່ມພາຄີຮ່ວມ, ຈາກປະເທດເພື່ອນມິດ ໄດ້ໃຫ້ການສຶກສາອົບຮົມຊີ້ແນະພະນັກງານພາກລັດໃຫ້ປະຕິບັດໜ້າທີ່ການງານໄປຕາມກົດໝາຍຂອງ ສປປ ລາວ ແລະ ກົດໝາຍຂອງສາກົນ. ເຈົ້າ. ແລະ ກໍເມື່ອມໍ່ໆມານີ້ ສະຫະລັດກໍໄດ້ໃຫ້ການຊ່ວຍເຫຼືອຝຶກອົບຮົມພະນັກງານພາກລັດໃນດ້ານການປ້ອງກັນ ແລະ ປາບປາມການສໍ້ລາດບັງຫຼວງ ເຈົ້າ ໃຫ້ມີປະສິດທິພາບຫຼາຍຂຶ້ນ. ເຈົ້າ. ອັນນີ້ຄືໄຊຊະນະອັນໃຫຍ່ຫຼວງທີ່ຈະເຮັດໃຫ້ ສປປ ລາວ ກາຍເປັນລັດທີ່ປົກຄອງກັນດ້ວຍກົດໝາຍ ຕາມທີ່ປະທານປະເທດ ທ່ານ ຈຸມມະລີ ໄຊຍະສອນ ໄດ້ສະເໜີຢູ່ໃນກອງປະຊຸມສະຫະປະຊາຊາດຄັ້ງທີ 65 ແລະ ຢູ່ໃນກອງປະຊຸມພິເສດສຸດຍອດອາຊຽນສະຫະລັດ ຢູ່ຊັນນີແລນ ລັດຄາລິຟໍເນຍ. ເຈົ້າ. ກ່ຽວກັບບັນຫາສ້າງຄວາມສາມັກຄີປອງດອງຊາດຕາມແນວທາງສັນຕິວິທີນີ້, ພວກເຮົາ ປະຊາຊົນພັກເສລີປະຊາທິປະໄຕລາວ ມີຄວາມເຊື່ອໝັ້ນໃນນ້ຳໃຈຮັກຊາດ, ເສຍສະຫຼະ, ກ້າຫານຂອງພັກລັດ ທີ່ຈະອອກມາໂອ້ລົມກັບພວກເຮົາ, ເພາະພວກເຮົາຍຶດໝັ້ນໃນການແກ້ໄຂບັນຫາລາວຢ່າງສັນຕິວິທີ, ເຈົ້າ. ບໍ່ເວົ້າຄວາມເກົ່າເລົ່າຄວາມຫຼັງທີ່ຈະເປັນອຸປະສັກໃນການໂຮມກັນສ້າງເມືອງລາວຄືນໃໝ່ ໃຫ້ມີຄວາມຈະເລີນສີວິໄລໄວ້ໃຫ້ລູກຫຼານຂອງພວກເຮົາສືບຕໍ່ໄປ. ເຈົ້າ. ແຕ່ໃນທາງກັບກັນ, ຖ້າພັກລັດບໍ່ປະຕິບັດຕາມເງື່ອນໄຂຂອງສາກົນ, ມີຄວາມລັງເລແກ່ຍາວ, ຜົນສະທ້ອນແນວບໍ່ດີກໍຈະຕິດຕາມມາ. ເຈົ້າ. ໂດຍສະເພາະການກົດດັນບີບຮັດຂອງສາກົນ ແລະ ກຸ່ມພາຄີຮ່ວມ ກໍຈະເພີ່ມທະວີຄູນຂຶ້ນ, ເປັນຕົ້ນຕັດການຊ່ວຍເຫຼືອດ້ານມະນຸດສະທຳ ທີ່ພາກລັດເອີ້ນວ່າຊ່ວຍເຫຼືອລ້າ ເຈົ້າ. ແລະ ການຊ່ວຍເຫຼືອດ້ານການພັດທະນາ. ບັນດາປະເທດທີ່ເຂົ້າຮ່ວມກອງປະຊຸມໂຕະມົນ ກໍຈະປະຕິເສດການຊ່ວຍເຫຼືອນັ້ນທັນທີ. ເຈົ້າ. ບັນຫາການສໍ້ລາດບັງຫຼວງ, ການຟອກເງິນ, ການເອົາເງິນອອກໄປໄວ້ຕ່າງປະເທດຂອງພາກລັດ, ຕະຫຼອດຮອດບັນຫາການລັກພາຕົວທ່ານ ສົມບັດ ສົມພອນ ທີ່ສາກົນ ແລະ ກຸ່ມພາຄີຮ່ວມ, ສະຫະພາບຢູໂຣບ ແລະ ປະເທດເພື່ອນມິດ ກຳລັງຈັບຕາເບິ່ງຢ່າງໃກ້ຊິດທີ່ສຸດໃນເວລານີ້ ກໍຈະນຳຂຶ້ນມາເລັ່ງທວງໃຫ້ພາກລັດຮັບຜິດຊອບຢ່າງຫຼີກລ່ຽງບໍ່ໄດ້. ເຈົ້າ. ບົນຈິດໃຈຮັກຊາດແພງເຊື້ອຢ່າງແທ້ຈິງ, ພວກເຮົາ ປະຊາຊົນພັກເສລີປະຊາທິປະໄຕລາວ ບໍ່ມີເຈດຕະນາຮ້າຍ ຢາກໃຫ້ສາກົນ ແລະ ກຸ່ມພາຄີຮ່ວມໃຊ້ມາດຕະການອັນສຽບຂາດລົງໂທດພາກລັດ ຍ້ອນພຶດຕິກຳອັນບໍ່ດີຂອງພາກລັດນັ້ນເໝືອນກັນ. ເຈົ້າ. ພວກເຮົາຕ້ອງການໃຫ້ບັນຫາລາວແກ້ໄຂກັນດ້ວຍຄົນລາວເຮົາເອງ. ເຈົ້າ. ຊຶ່ງປັດຈຸບັນນີ້ມີຫຼາຍປະເທດທີ່ຈະເປັນຜູ້ປະສານໃຫ້ລາວສອງຝ່າຍໄດ້ໂອ້ລົມປຶກສາຫາລືກັນ. ເຈົ້າ. ທີ່ກ່າວມານີ້, ຂ້າພະເຈົ້າຫວັງວ່າຄົງຈະຕອບຂໍ້ຂ້ອງໃຈໃຫ້ທ່ານໄດ້ສ່ວນໃດສ່ວນໜຶ່ງ ແລະ ກໍຂໍໃຫ້ລໍຟັງໄປ. ຂໍຂອບໃຈ. ເຈົ້າ. ຄຳຖາມຕໍ່ໄປເພິ່ນຂຽນມາວ່າ ເຣດິໂອ 52 ຂອງພັກເສລີປະຊາທິປະໄຕວ່າ ບັນຫາສາກົນແກ້ໄປແລ້ວ 60 ສ່ວນຮ້ອຍ, ສ່ວນ 40 ສ່ວນຮ້ອຍແມ່ນພັກລັດເປັນຜູ້ປະຕິບັດ. ຂໍໃຫ້ອະທິບາຍໃຫ້ຟັງແດ່, ບໍ່ເຂົ້າໃຈ. ຂອບໃຈເດີ. ຂອບໃຈທີ່ທ່ານຖາມມາ. ເຈົ້າ. ແຕ່ຈະໃຫ້ທ່ານໄດ້ເຂົ້າໃຈຢ່າງເລິກເຊິ່ງເຖິງຖອງ, ທ່ານຕ້ອງເຫັນການແກ້ບັນຫາລາວແບບດຽວກັບຂ້າພະເຈົ້າ. ເຈົ້າ. ຄືບັນຫາລາວຕ້ອງແມ່ນສາກົນເປັນຜູ້ແກ້ໄຂ. ເຈົ້າກໍແກ້ບໍ່ໄດ້ ຂ້ອຍກໍແກ້ບໍ່ໄດ້. ເຈົ້າ. ເວລານັ້ນທ່ານຈຶ່ງຈະເຂົ້າໃຈໄດ້ດີ. ເຈົ້າ ເຈົ້າ. ກອງປະຊຸມພິເສດສຸດຍອດອາຊຽນສະຫະລັດຢູ່ຊັນນີແລນ ລັດຄາລິຟໍເນຍ ເຈົ້າ. ເປັນກອງປະຊຸມຄັ້ງປະຫວັດສາດ, ເປັນຂີດໝາຍຂອງການແກ້ໄຂບັນຫາລາວໃຫ້ເປັນຮູບປະທຳໃນດ້ານຫຼັກການ. ເຈົ້າ. ທ່ານບາຣັກ ໂອບາມາ ປະທານາທິບໍດີສະຫະລັດ ກັບທ່ານຈຸມມະລີ ໄຊຍະສອນ ປະທານປະເທດ ສປປ ລາວ ເປັນປະທານຮ່ວມໃນກອງປະຊຸມ. ເຈົ້າ. ທ່ານຈຸມມະລີ ໄຊຍະສອນ ເປັນພະເອກຂີ່ມ້າຂາວເຂົ້າຮ່ວມກອງປະຊຸມ, ນັ່ງຄຽງຂ້າງກັບທ່ານບາຣັກ ໂອບາມາ. ເຈົ້າ ເຈົ້າ. ຖ້າຈະເວົ້າໃຫ້ເຂົ້າໃຈງ່າຍໆ ແລະ ຖືກຕ້ອງແທ້ໆນັ້ນ ກໍແມ່ນສະຫະລັດເອີ້ນເອົາປະທານປະເທດໄປຮັບເອົາໂຄງການສ້າງຄວາມປອງດອງຊາດ ເຈົ້າ. ມາປະຕິບັດໃຫ້ສຳເລັດຕາມກຳນົດການ, ໃຫ້ເປັນໄປຕາມຄຳປະກາດຂອງທ່ານບາຣັກ ໂອບາມາ ໃນເດືອນຈຸລາຍ 2009 ທີ່ວ່າລາວໄດ້ຢຸດເຊົາເປັນປະເທດມາກຊິດເລນິນິດນັ້ນເອງ. ເຈົ້າ. ຖະແຫຼງການຊັນນີແລນຂໍ້ 4 ທີ່ກ່ຽວພັນກັບລາວ ໄດ້ລະບຸໄວ້ຢ່າງຈະແຈ້ງວ່າ ພວກເຮົາ ອາຊຽນສະຫະລັດ ຈະຮ່ວມກັນສ້າງໂອກາດໃຫ້ແກ່ປະຊາຊົນ ໂດຍຈະສ້າງລະບອບປະຊາທິປະໄຕໃຫ້ເຂັ້ມແຂງ, ເຈົ້າ. ການປົກຄອງທີ່ດີ, ປົກຄອງດ້ວຍກົດໝາຍ, ເຈົ້າ. ສົ່ງເສີມ ແລະ ປົກປ້ອງສິດທິມະນຸດ ແລະ ສິດເສລີພາບພື້ນຖານຂອງປະຊາຊົນ, ພ້ອມທັງປົກປັກຮັກສາສະພາບແວດລ້ອມ. ເຈົ້າ. ຕໍ່ບັນຫານີ້, ອົງການສະຫະປະຊາຊາດໄດ້ເອົາລາວເປັນຕົວຢ່າງໃນການພັດທະນາສະຫັດສະວັດ 2010-2015 ເຈົ້າ. ເພື່ອໃຫ້ອົງການຈັດຕັ້ງສາກົນ ແລະ ກຸ່ມພາຄີ ຕະຫຼອດຮອດບັນດາປະເທດເພື່ອນມິດ ໄດ້ເຂົ້າມາຊ່ວຍກັນປັບແກ້ກົດໝາຍລັດຖະທຳມະນູນ, ປັບແກ້ກົນໄກການບໍລິຫານປະເທດ ເພື່ອຫັນປ່ຽນຈາກການປົກຄອງປະເທດແບບການເມືອງຄອມມູນິດເສດຖະກິດເສລີ ມາເປັນການເມືອງເສລີເສດຖະກິດເສລີ. ເຈົ້າ. ທີ່ກ່າວມາຂ້າງເທິງນີ້ ຢາກຕອບຄຳຖາມຂອງທ່ານບ່ອນວ່າ ສາກົນໄດ້ແກ້ໄປແລ້ວ 60 ສ່ວນຮ້ອຍ. ເຈົ້າ ເຈົ້າ. ສ່ວນວ່າ 40 ສ່ວນຮ້ອຍນັ້ນ ຢູ່ກອງປະຊຸມຊັນນີແລນ ສະຫະລັດ ແລະ ສະມາຊິກສະມາຄົມອາຊຽນ ໃຫ້ພັກລັດ ສປປ ລາວ ພາຍໃຕ້ການນຳພາຂອງທ່ານ ບຸນຍັງ ວໍລະຈິດ ປະທານປະເທດຄົນໃໝ່ ໄດ້ເລັ່ງປະຕິບັດ ມີ: ໜຶ່ງ ໃຫ້ແກ້ໄຂຄວາມຂັດແຍ່ງພາຍໃນພັກ ເຈົ້າ ຄືຄວາມບໍ່ເຂົ້າໃຈຂອງນັກປະຕິວັດເກົ່າແກ່ ຖືຄຳພີຕາຍຕົວ, ບໍ່ຍອມປ່ຽນປະເທດໄປສູ່ການປົກຄອງດ້ວຍກົດໝາຍ. ສອງ ໃຫ້ປັບແກ້ກົດໝາຍ ຫຼື ຕັດຂໍ້ຄວາມທີ່ລະບຸເຖິງການເປັນປໍລະປັກລະຫວ່າງຄົນລາວ ທີ່ມີຄວາມຄິດເຫັນທາງການເມືອງແຕກຕ່າງກັນ. ເຈົ້າ. ແລະ ສາມ ໃຫ້ສ້າງຄວາມສາມັກຄີປອງດອງຊາດຮ່ວມກັນກັບພວກເຮົາ ປະຊາຊົນພັກເສລີປະຊາທິປະໄຕລາວ ຕາມເງື່ອນໄຂທີ່ໄດ້ຮັບຈາກສາກົນມາແລ້ວ. ເຈົ້າ. ເມື່ອເບິ່ງຄືນໜ້າທີ່ວຽກງານໃຫຍ່ສາມຢ່າງ ທີ່ສາກົນກົດດັນບີບຮັດໃຫ້ພັກລັດປະຕິບັດນັ້ນ ເຫັນວ່າ ສອງສ່ວນສາມໄດ້ຖືກແກ້ໄຂໄປແລ້ວ ເປັນຕົ້ນ ໜຶ່ງ ໄດ້ມີການປັດເຂ່ຍບຸກຄົນໃນຄະນະພັກລັດທີ່ບໍ່ເຫັນດີເຫັນພ້ອມໃນການປ່ຽນແປງໃຫ້ ສປປ ລາວ ເປັນລັດທີ່ປົກຄອງກັນດ້ວຍກົດໝາຍ. ເຈົ້າ. ແມ່ນກະທັ່ງທ່ານ ຈຸມມະລີ ໄຊຍະສອນ, ທ່ານ ທອງສິງ ທຳມະວົງ, ທ່ານ ອາສາງ ລາວລີ, ທ່ານ ສົມສະຫວາດ ເລັ່ງສະຫວັດ ເຈົ້າ. ກໍໃຫ້ພົ້ນຈາກຕຳແໜ່ງອອກໄປເບ້ຍບຳນານ. ເຈົ້າ. ສອງ ກົດໝາຍລັດຖະທຳມະນູນສະບັບປັບປຸງໃໝ່ ແລະ ກົດໝາຍໃໝ່ສາມສະບັບ ທີ່ມີເນື້ອໃນກວມໄປເຖິງການເຄົາລົບຕໍ່ສິດທິເສລີພາບຂອງປະຊາຊົນ ກໍໄດ້ຜ່ານສະພາ ແລະ ປະກາດໃຊ້ຢ່າງເປັນທາງການແລ້ວ. ເຈົ້າ. ຍັງເຫຼືອແຕ່ພຽງຂໍ້ສາມ ໃຫ້ສ້າງຄວາມປອງດອງຊາດ, ມີການປະສານງານຮ່ວມກັບພວກເຮົາປະຊາຊົນພັກເສລີປະຊາທິປະໄຕລາວ. ເຈົ້າ. ອັນນີ້ກໍຕ້ອງລໍຖ້າໃຫ້ຄະນະລັດຖະບານຊຸດໃໝ່ໄດ້ຜ່ານແຜນພັດທະນາປະເທດຈາກສະພາແຫ່ງຊາດເສຍກ່ອນ. ເຈົ້າ. ສະນັ້ນ ພວກເຮົາມີຄວາມໝັ້ນໃຈວ່າ 40 ສ່ວນຮ້ອຍທີ່ເຫຼືອຢູ່ນີ້ ຜູ້ນຳຊຸດໃໝ່ສາມາດເຮັດໃຫ້ສຳເລັດລົງໄດ້ຢ່າງແນ່ນອນ. ເຈົ້າ. ທ່ານ ບຸນຍັງ ວໍລະຈິດ ປະທານປະເທດຄົນໃໝ່ ຕ້ອງໄດ້ສະແດງອອກເຖິງການສ້າງຄວາມປອງດອງຊາດ ແລະ ການປະສານງານຮ່ວມໃຫ້ທ່ານ ບາຣັກ ໂອບາມາ ປະທານາທິບໍດີສະຫະລັດ ໄດ້ເຫັນບາດກ້າວໄປສູ່ຄວາມສຳເລັດ ໃນເວລາທີ່ທ່ານມາຮ່ວມກອງປະຊຸມສຸດຍອດອາຊຽນ ທີ່ລາວເປັນເຈົ້າພາບຈະຈັດຂຶ້ນໃນທ້ອງເດືອນກັນຍາຈະມາເຖິງນີ້. ເຈົ້າ. ຂ້າພະເຈົ້າຫວັງວ່າທ່ານທີ່ຖາມມາຄົງຈະເຂົ້າໃຈຕາມນີ້. ຂໍຂອບໃຈ. ຖ້າມີຫຍັງບໍ່ຄັກແນ່ ກໍຂໍໃຫ້ຖາມມາຕື່ມອີກ. ຂໍຂອບໃຈ. ເຈົ້າ. ຜູ້ຕໍ່ໄປເພິ່ນຂຽນມາວ່າ ສະບາຍດີທ່ານ, ຂໍໂທດ ເປັນຄຳຖາມເກົ່າໆ. ຫຼາຍຄົນເຫັນວ່າການເມືອງລາວມີການປ່ຽນແປງ, ແຕ່ຂ້າພະເຈົ້າເຫັນວ່າຍັງບໍ່ມີການປ່ຽນແປງເທື່ອ. ການເລືອກຕັ້ງກະແບບເກົ່າ, ລັດຖະບານກະພັກດຽວຄືເກົ່າ, ຈັ່ງໃດຈັ່ງຊິວ່າມີການປ່ຽນແປງ? ຂໍໃຫ້ທ່ານອະທິບາຍໃຫ້ຟັງແດ່. ຂອບໃຈ. ກ່ຽວກັບເມືອງລາວມີການປ່ຽນແປງ ຫຼື ບໍ່ມີການປ່ຽນແປງນັ້ນ, ຂ້າພະເຈົ້າຂໍໃຫ້ຂໍ້ຄິດດັ່ງນີ້. ເມື່ອກ່ອນເຮົາມີອາຍຸ 6-7 ປີໄປເຂົ້າໂຮງຮຽນ. ດຽວນີ້ເຮົາກໍມີຄອບຄົວ, ມີລູກມີຫຼານ, ອາຍຸກໍຍ່າງເຂົ້າ 60-70 ປີແລ້ວ. ເຈົ້າ. ອັນນີ້ຄືການປ່ຽນແປງຕາມກົດເກນທຳມະຊາດ. ເຈົ້າ. ເມື່ອກ່ອນເຮົາໄດ້ສ້າງສາທຳມາຫາກິນຢູ່ປະເທດຂອງເຮົາຢ່າງມ່ວນຊື່ນເບີກບານ. ເຈົ້າ. ແຕ່ດຽວນີ້ເຮົາໄດ້ກາຍມາເປັນອົບພະຍົບຫຼົບໄພ, ເຈົ້າ ຕ້ອງປັບຕົວເຂົ້າກັບສະພາບແວດລ້ອມ ແລະ ແບບແຜນການດຳລົງຊີວິດໃໝ່ຢູ່ໃນປະເທດຂອງເຂົາ. ເຈົ້າ. ອັນນີ້ຄືຜົນສະທ້ອນຈາກການປ່ຽນແປງທາງການເມືອງໃນປະເທດຂອງເຮົາ. ເຈົ້າ. ຖ້າເຮົາເຂົ້າໃຈເຖິງການປ່ຽນແປງຕາມກົດເກນທຳມະຊາດ ແລະ ການປ່ຽນແປງທາງການເມືອງ, ເຈົ້າ. ເຮົາກໍຈຶ່ງຈະເຫັນໄດ້ຢ່າງຈະແຈ້ງເຖິງການປ່ຽນແປງທາງການເມືອງຢູ່ໃນລາວ. ເຈົ້າ. ພຽງແຕ່ມັນບໍ່ໄວທັນໃຈຂອງເຮົາເທົ່ານັ້ນ. ເຈົ້າ. ເວົ້າສະເພາະການປ່ຽນແປງທາງການເມືອງໃນລາວແລ້ວ, ພວກເຮົາເຫັນວ່າມີຄວາມກ້າວໜ້າດີຫຼາຍທີ່ສຸດ. ເຈົ້າ. ເປັນຕົ້ນ ຄວາມສຳພັນລະຫວ່າງລາວກັບສະຫະລັດ ນັບມື້ນັບໃກ້ຊິດ ແລະ ແໜ້ນແຟ້ນຫຼາຍຂຶ້ນ. ເຈົ້າ. ມີບຸກຄົນຈາກທຳນຽບຂາວສະຫະລັດມາຢ້ຽມຢາມລາວ ເປັນຕົ້ນ ຍານາງ ຮິລລາຣີ ຄລິນຕັນ ລັດຖະມົນຕີຕ່າງປະເທດສະຫະລັດ, ດຣ. ຈິລ ໄບເດັນ ພັນລະຍາຂອງທ່ານ ໂຈ ໄບເດັນ ເຈົ້າ. ຮອງປະທານາທິບໍດີສະຫະລັດ, ຄະນະຜູ້ແທນລັດຖະສະພາຂອງສະຫະລັດ ແລະ ທ່ານ ຈອນ ແຄຣີ ລັດຖະມົນຕີຕ່າງປະເທດສະຫະລັດ ກໍໄດ້ມາຢ້ຽມຢາມລາວ ເຈົ້າ ເໝືອນກັນ. ເຈົ້າ. ທ່ານໄດ້ປູທາງໄປສູ່ການເຂົ້າຮ່ວມກອງປະຊຸມສຸດຍອດອາຊຽນຂອງທ່ານ ບາຣັກ ໂອບາມາ ປະທານາທິບໍດີສະຫະລັດ ເຈົ້າ. ທີ່ລາວເປັນເຈົ້າພາບຈັດຂຶ້ນໃນທ້ອງເດືອນກັນຍາທີ່ຈະມາເຖິງນີ້, ຊຶ່ງຖືວ່າເປັນການຢ້ຽມຢາມລາວຄັ້ງປະຫວັດສາດຂອງປະທານາທິບໍດີສະຫະລັດເໝືອນກັນ. ເຈົ້າ. ສສ ຫວຽດນາມ ທີ່ມີອິດທິພົນແຊກແຊງລາວໃນເມື່ອກ່ອນ, ບໍ່ພຽງແຕ່ມີນະໂຍບາຍໃຫ້ລາວແກ້ໄຂບັນຫາລາວດ້ວຍກັນເອງຕາມແນວທາງສັນຕິວິທີເທົ່ານັ້ນ, ຫວຽດນາມຍັງສະໜັບສະໜູນໃຫ້ສະຫະລັດມີບົດບາດສູງໃນການຜັກດັນໃຫ້ການສ້າງຄວາມສາມັກຄີປອງດອງຊາດ ແລະ ການປະສານງານຮ່ວມລະຫວ່າງລາວສອງຝ່າຍເກີດຂຶ້ນຢ່າງເປັນຮູບປະທຳໂດຍໄວຕື່ມອີກ. ເຈົ້າ ເຈົ້າ. ຢູ່ລາວໄດ້ມີເຫດການຄວາມບໍ່ສະຫງົບເກີດຂຶ້ນລຽນຕິດຢູ່ແຂວງໄຊສົມບູນ, ແຂວງວຽງຈັນ, ໃນເມືອງກາສີ, ເລີ່ມມາແຕ່ເດືອນທັນວາ 2015 ເປັນຕົ້ນມາ. ເຈົ້າ. ມີການຍິງລົດເມ, ລົດໂດຍສານ, ລົດສ່ວນຕົວ, ມີການປະທະກັນທາງກຳລັງ, ມີການວາງລະເບີດຕາມເສັ້ນທາງ, ມີການຍິງແຄ້ມຄົນງານຈີນ. ເຫດການຄວາມບໍ່ສະຫງົບອັນນີ້ພາໃຫ້ມີຜູ້ລົ້ມຕາຍ ແລະ ບາດເຈັບ. ເຈົ້າ. ເມື່ອວັນທີ 23 ມີນາຜ່ານມານີ້ ກໍເກີດມີການຍິງລົດເມ ແລະ ລົດກະບະຂອງຈີນອີກ ຢູ່ບໍລິເວນບ້ານທົ່ງເໝືອດ ເຈົ້າ ເມືອງກາສີ, ໄດ້ມີຜູ້ບາດເຈັບຫົກຄົນ ແລະ ເສຍຊີວິດໜຶ່ງຄົນ. ເຈົ້າ. ຕໍ່ເຫດການຄວາມບໍ່ສະຫງົບອັນນີ້, ພັກລັດໄດ້ລະດົມກຳລັງທະຫານສາມແຂວງ ແລະ ຕຳຫຼວດເຂົ້າໄປຮັກສາຄວາມສະຫງົບ. ເຈົ້າ. ຕຳຫຼວດໄດ້ຈັບກຸມປະຊາຊົນຫຼາຍສິບຄົນມາສືບສວນ ໂດຍຕັ້ງຂໍ້ຫາວ່າມີສ່ວນພົວພັນກັບເຫດການບໍ່ສະຫງົບນີ້. ເຈົ້າ. ແຕ່ກໍບໍ່ໄດ້ຮູ້ຕົ້ນປາຍສາເຫດອັນໃດ ເພາະພວກເຂົາຖືກກ່າວຫາຢ່າງບໍ່ມີມູນຄວາມຈິງ. ເຈົ້າ. ໃນທີ່ສຸດ, ຍານາງ ປານີ ຢາຕໍຕູ ປະທານສະພາ ກໍໄດ້ສັ່ງໃຫ້ຕຳຫຼວດປ່ອຍຕົວປະຊາຊົນເຫຼົ່ານັ້ນກັບຄືນບ້ານເຮືອນ. ເຈົ້າ. ການສັ່ງປ່ອຍໃຫ້ຄວາມຍຸຕິທຳແກ່ປະຊາຊົນ, ໃຫ້ປະຊາຊົນສາມາດຟ ຟ້ອງຮ້ອງຕຳຫຼວດທີ່ໃຊ້ຄວາມຮຸນແຮງເກີນກົດໝາຍໄດ້ຂອງຍານາງ ປານີ ຢາທໍຕູ້ ເປັນສັນຍານບົ່ງບອກເຖິງການເລີ່ມຕົ້ນປະຕິບັດກົດໝາຍຂອງບຸກຄົນຊັ້ນນຳໃນລະດັບກົມການເມືອງສູນກາງພັກ, ຊຶ່ງພວກເຮົາຄວນໃຫ້ຄວາມຍົກຍ້ອງສັນລະເສີນ. ເຈົ້າ. ນອກຈາກນີ້ແລ້ວ, ການຕື່ນຕົວຂອງປະຊາຊົນທາງດ້ານການເມືອງ ທັງຢູ່ໃນ ແລະ ນອກປະເທດກໍມີສູງ. ເຈົ້າ. ຈະເຫັນໄດ້ຈາກການອອກມາຊົມໃຊ້ສິດທິເສລີພາບຂອງເຂົາ ໃນການກ່າວປະນາມການກະທຳຂອງເຈົ້າໜ້າທີ່ພັກລັດໃນການສໍ້ລາດບັງຫຼວງ, ການຍຶດເອົາທີ່ດິນຂອງປະຊາຊົນ. ພວກເຂົາຮຽກຮ້ອງຂໍຄວາມເປັນທຳ ອອກຕາມເຟສບຸກ, ຂ່າວສັງຄົມອອນລາຍ ນັບວັນນັບຫຼາຍຂຶ້ນ. ເຈົ້າ. ນັກທ່ອງທ່ຽວຕ່າງຊາດຕາເວັນຕົກ, ຝຣັ່ງ, ອັງກິດ, ອາເມລິກາ ກໍມີຢ່າງຫຼວງຫຼາຍໃນທຸກໆແຂວງຂອງລາວປັດຈຸບັນ. ຄວາມເວົ້າດ່າວ່າສຽດສີວ່າເປັນລູກແຫຼ້ງຕີນມືຈັກກະພັດ ກໍບໍ່ໄດ້ຍິນອີກແລ້ວ. ເຈົ້າ. ແມ່ນກະທັ່ງຂອງເລັກໆນ້ອຍໆ, ປາກກາ, ສໍບິກ ທີ່ເຮັດຈາກອາເມລິກາ ກໍເປັນທີ່ນິຍົມຊົມຊອບຂອງນັກຮຽນນັກສຶກສາ, ເຈົ້າ, ຊາວໜຸ່ມເຍົາວະຊົນຢ່າງກວ້າງຂວາງໃນລາວ. ເຈົ້າ. ທີ່ກ່າວມາຫຍໍ້ໆນີ້ ຄືພື້ນຖານຂອງການປ່ຽນແປງຢູ່ໃນລາວ. ຖ້າທ່ານຍັງບໍ່ທັນເຫັນສິ່ງປ່ຽນແປງຕ່າງໆເຫຼົ່ານີ້, ກໍເທົ່າກັບວ່າຕົວຂອງທ່ານເອງຍັງບໍ່ທັນປ່ຽນແປງໃຫ້ທັນກັບສິ່ງທີ່ປ່ຽນແປງຢູ່ໃນລາວນັ້ນເອງ. ເຈົ້າ. ຂໍຂອບໃຈ. ເອົາລະເນາະ ທ່ານອາຈານ, ກະເຫັນວ່າຄຳຖາມກະຍາວມາສົມຄວນ. ຢາກໃຫ້ທ່ານອາຈານໄດ້ອະທິບາຍຂໍ້ຄວາມອັນໃດທີ່ຍັງຄ້າງຄາໃຈທ່ານອາຈານໃຫ້ພໍ່ແມ່ພີ່ນ້ອງເຮົາໄດ້ຍິນ, ກໍຂໍເຊີນທ່ານອາຈານ. ໃນວາລະຂຶ້ນປີໃໝ່ນີ້, ພວກເຮົາປະຊາຊົນພັກເສລີປະຊາທິປະໄຕລາວ ຢາກສື່ສານໂດຍຕົງເຖິງພັກລັດ ສປປ ລາວ ເຈົ້າ ແລະ ຢາກເນັ້ນຢ້ຳເຖິງສະພາບການປ່ຽນແປງໃນລາວໃຫ້ເພື່ອນຮ່ວມຊາດຂອງພວກເຮົາຕື່ມອີກ. ເຈົ້າ. ຍາມໃດພວກເຮົາກໍໄດ້ຍິນໃນຄຳປາໄສຂອງທ່ານປະທານປະເທດ ຈຸມມະລີ ໄຊຍະສອນ ຮຽກຮ້ອງໃຫ້ຄົນລາວທັງໃນ ແລະ ນອກປະເທດ ມີຄວາມສາມັກຄີເປັນປຶກແຜ່ນ ເພື່ອສ້າງສາພັດທະນາປະເທດໃຫ້ມີຄວາມຈະເລີນສີວິໄລ. ເຈົ້າ. ເພື່ອຕອບສະໜອງກັບຄວາມປາດຖະໜາດີຕໍ່ຊາດຕໍ່ປະຊາຊົນອັນນີ້, ພວກເຮົາປະຊາຊົນພັກເສລີປະຊາທິປະໄຕລາວ ເຈົ້າ ຂໍຮຽກຮ້ອງໃຫ້ພັກລັດໄດ້ອອກມາໂອ້ລົມກັບພວກເຮົາຢ່າງເປັນທາງການ ເຈົ້າ ເພື່ອສ້າງຄວາມສາມັກຄີປອງດອງຊາດ, ເຮັດໃຫ້ການປະສານງານຮ່ວມລະຫວ່າງລາວສອງຝ່າຍເກີດມີຂຶ້ນຢ່າງເປັນຮູບປະທຳໂດຍໄວ. ເຈົ້າ. ພວກເຮົາປະຊາຊົນພັກເສລີປະຊາທິປະໄຕລາວ ພ້ອມແລ້ວທີ່ຈະເຂົ້າມາຊ່ວຍກັນແກ້ໄຂບັນຫາຊາດທີ່ມີຢູ່ໃນທຸກໆບັນຫາທີ່ພັກລັດບໍ່ສາມາດແກ້ໄຂໄດ້. ເຈົ້າ. ໂດຍສະເພາະບັນຫາປາກທ້ອງຂອງປະຊາຊົນ ໃຫ້ໄດ້ຢູ່ດີກິນດີ, ມີທີ່ພັກພາອາໄສ, ມີເຄື່ອງນຸ່ງຫົ່ມ, ມີຢາປົວພະຍາດ, ລູກຫຼານໄດ້ເຂົ້າໂຮງຮຽນ, ໄດ້ຮຽນໜັງສືເທົ່າທີ່ຄວນ, ດັ່ງນີ້ເປັນຕົ້ນ. ເຈົ້າ. ຕະຫຼອດຮອດບັນຫາເງິນເດືອນຂອງພະນັກງານ, ທະຫານ, ຕຳຫຼວດ, ແພດ, ໝໍ, ຄູອາຈານ ທີ່ພັກລັດບໍ່ສາມາດແກ້ໄຂໄດ້, ພັກລັດກໍມອບໃຫ້ພວກເຮົາປະຊາຊົນພັກເສລີປະຊາທິປະໄຕລາວເປັນຜູ້ແກ້ໄຂ. ເຈົ້າ. ໃຫ້ພວກເຂົາໄດ້ຮັບເງິນເດືອນຢ່າງສະໝ່ຳສະເໝີເປັນປົກກະຕິ ຕາມຫຼັກການສາກົນທີ່ທົ່ວໂລກປະຕິບັດກັນມາ ເຈົ້າ ເດືອນລະໜຶ່ງຄັ້ງ. ເຈົ້າ ເຈົ້າ. ພວກເຮົາປະຊາຊົນພັກເສລີປະຊາທິປະໄຕລາວ ມີຄວາມສາມາດແກ້ໄຂໄດ້ທຸກຢ່າງທີ່ພັກລັດບໍ່ສາມາດແກ້ໄຂໄດ້. ເຈົ້າ. ພວກເຮົາສາມາດປະສານງານໄດ້ໃນທົ່ວກົງຈັກບໍລິຫານປະເທດ, ນັບແຕ່ລະດັບກະຊວງລົງຮອດກົມກອງທ້ອງຖິ່ນ. ເຈົ້າ. ໃນດ້ານການຕ່າງປະເທດ ຈະແມ່ນຢູ່ອົງການສະຫະປະຊາຊາດ, ຢູ່ສະຫະພາບຢູໂຣບ, ສະມາຄົມອາຊຽນ ແລະ ບັນດາປະເທດເພື່ອນມິດໃນທົ່ວໂລກ. ພວກເຮົາມີຄວາມສາມາດທຳໄດ້ ເພາະ ເຈົ້າ ພວກເຮົາມີທຶນຮອນ, ມີບຸກຄະລາກອນ, ມີອຸປະກອນ, ພາຫະນະຮັບໃຊ້ ທີ່ກະກຽມໄວ້ເພື່ອຊ່ວຍກັນສ້າງເມືອງລາວຄືນໃໝ່ໃຫ້ມີຄວາມຈະເລີນສີວິໄລ ໄວ້ໃຫ້ລູກຫຼານຂອງພວກເຮົາສືບຕໍ່ໄປ. ເຈົ້າ. ບົນຈິດໃຈຂອງຄວາມເປັນຊາດເອກະລາດ, ພວກເຮົາປະຊາຊົນພັກເສລີປະຊາທິປະໄຕລາວ ມີຄວາມປາດຖະໜາຢ່າງແຮງກ້າ ຢາກໃຫ້ພັກລັດອອກມາໂອ້ລົມແກ້ໄຂບັນຫາຊາດຮ່ວມກັນກັບພວກເຮົາ, ໃນເມື່ອສະພາບການທຸກຢ່າງໄດ້ເອື້ອອຳນວຍໃຫ້ໝົດແລ້ວ, ແທນທີ່ຈະຫັນໜ້າໄປອາໄສຊາດອື່ນ, ເພ ເພາະບໍ່ມີໃຜຈະຮັກຊາດລາວຄົນລາວໄດ້ດີຫຼາຍກວ່າຄົນລາວເຮົາຮັກກັນ. ຂໍຂອບໃຈ. ເຈົ້າ. ແລະ ອີກອັນໜຶ່ງ, ຂ້າພະເຈົ້າຢາກເນັ້ນຢ້ຳເຖິງການປ່ຽນແປງໃນລາວ ໃຫ້ເພື່ອນຮ່ວມຊາດທັງໃນ ແລະ ນອກປະເທດທີ່ເບິ່ງບໍ່ເຫັນ ແຕ່ເປັນຄວາມຈິງໄດ້ຮັບຮູ້ນຳກັນ. ເຈົ້າ. ໂດຍສະເພາະມີເຫດການຄວາມບໍ່ສະຫງົບເກີດຂຶ້ນຢ່າງລຽນຕິດ ນັບຕັ້ງແຕ່ທ້າຍປີ 2015 ເປັນຕົ້ນມາ ຮອດທ້າຍເດືອນມີນາ 2016 ນີ້ ພາໃຫ້ມີຜູ້ລົ້ມຕາຍບາດເຈັບ. ພັກລັດໄດ້ລະດົມກຳລັງທະຫານສາມແຂວງ ແລະ ຕຳຫຼວດເຂົ້າໄປຮັກສາຄວາມສະຫງົບ. ຕຳຫຼວດໄດ້ມີການຈັບກຸມປະຊາຊົນ ໂດຍກ່າວຫາວ່າມີການພົວພັນໃນເຫດການຄວາມບໍ່ສະຫງົບ, ແຕ່ກໍບໍ່ຮູ້ຕົ້ນປາຍສາເຫດ ເພາະພວກເຂົາຖືກກ່າວຫາຢ່າງບໍ່ມີເຫດຜົນ. ເຈົ້າ. ໃນທີ່ສຸດ, ຍານາງ ປານີ ຢາທໍຕູ ປະທານສະພາ ກໍສັ່ງໃຫ້ຕຳຫຼວດປ່ອຍປະຊາຊົນເຫຼົ່ານັ້ນ ແລະ ພວກເຂົາກໍສາມາດຟ້ອງຮ້ອງຕຳຫຼວດທີ່ປະຕິບັດງານຮຸນແຮງເກີນກວ່າກົດໝາຍກຳນົດໄວ້. ເຈົ້າ. ການສັ່ງຕຳຫຼວດປ່ອຍປະຊາຊົນໃຫ້ກັບຄືນບ້ານເຮືອນຂອງຍານາງ ປານີ ຢາທໍຕູ ເປັນປາກົດການອັນໃໝ່ ບົ່ງບອກເຖິງການເລີ່ມປະຕິບັດກົດໝາຍໃຫ້ຄວາມເປັນທຳແກ່ປະຊາຊົນ. ເຈົ້າ. ສົມຄວນທີ່ຈະໄດ້ຮັບຄວາມຍ້ອງຍໍສັນລະເສີນ. ຖ້າເປັນເມື່ອກ່ອນ, ປະຊາຊົນທີ່ເອົາມາສືບສວນນັ້ນກໍຄົງຈະຖືກກັກຂັງຍາວນານ ເຈົ້າ ຫຼື ຖືກຂັງລືມໄປກໍອາດຈະເປັນໄດ້. ເຈົ້າ. ອັນນີ້ຄືການປ່ຽນແປງຂັ້ນພື້ນຖານ ເພື່ອໃຫ້ລາວກາຍເປັນປະເທດທີ່ປົກຄອງກັນດ້ວຍກົດໝາຍ. ເຈົ້າ. ສຸດທ້າຍນີ້, ຂໍໃຫ້ທຸກໆທ່ານຈົ່ງມີສຸຂະພາບແຂງແຮງດີ ແລະ ມີຄວາມສຳເລັດໃນໜ້າທີ່ການງານຕະຫຼອດປີໃໝ່ນີ້ດ້ວຍເຖີດ. ຂໍຂອບໃຈ. ເຈົ້າ. ເປັນແນວໃດເດ ພໍ່ແມ່ພີ່ນ້ອງເພື່ອນຮ່ວມຊາດ ທັງສາກົນຜູ້ເປັນຫູເປັນຕາກໍດີເນາະ, ທ່ານອາຈານສົມນຶກ ຟອງສຸວັນ ໄດ້ຕອບ ແລະ ອະທິບາຍມາແລ້ວນີ້ ຍັງຄ້າງຄາໃຈຖາມມາໄດ້ເລີຍ. ຂ້າພະເຈົ້າຈະນຳມາຖາມໃຫ້ທ່ານອີກໃນວິດີໂອຄັ້ງຕໍ່ໄປ. ສຳລັບວັນນີ້ ຂ້າພະເຈົ້າ ສົມພອນ ສາຍເສໂດນ ຜູ້ຈັດທຳລາຍການ ຂໍລາທ່ານຜູ້ຟັງໄປກ່ອນ. ໂອກາດໜ້າພົບກັນໃໝ່. ໂຊກດີປີໃໝ່ລາວ, ມີຄວາມສຸກກັນທຸກໆທ່ານເຖີດ. ສະບາຍດີ. ດ້ວຍກັນທຸກຝ່າຍ ຈັບມືຖືແຂນ ຮ່ວມໃຈກັນໄວ້ ລືມເສຍຄວາມຝັນຮ້າຍ ຮ່ວມໃຈກັນພັດທະນາ ເສລີທິປະຕາທິປະໄຕ ບໍ່ວ່າຢູ່ໃສ ໃກ້ໆກໍລາວທົ່ວໜ້າ ພ້ອມດ້ວຍພວກເຮົາເໜືອໃຕ້ບໍ່ວ່າ ຮ່ວມສຳພັນພ້ອມໜ້າ ດ້ວຍໃຈເຮົາສາມັກຄີ ລືມຄວາມຫຼົງຜິດທີ່ເຮົາເຄີຍສ້າງ